ສະບາຍດີເພື່ອນໆ, ຄລິບວິດີໂອນີ້ແອດຈະມາສອນວິທີການກົດຍົກເລີກຄຳສັ່ງຊື້ໃນການຝາກເນາະ. ສຳລັບຜູ້ໃດທີ່ວ່າຝາກເງິນເຂົ້າມາແລ້ວຢາກຈະຖອນອອກທັນທີ, ບໍ່ຮູ້ວ່າມັນຖອນແບບໃດ. ແບບສຳລັບເງິນໂຕນີ້ຈະເປັນເງິນກຳໄລ ຫຼືວ່າລາຍໄດ້ຂອງເຮົາທີ່ເຮົາກົດພາລະກິດໂຕນີ້ແຕ່ລະມື້ເນາະ. ໃນສ່ວນນີ້ນະ ອັນນີ້ຈະເປັນກຳໄລ, ເຊິ່ງກຳໄລນີ້ເຮົາສາມາດຖອນໄດ້ຕະຫຼອດເນາະ ເມື່ອຄົບ 300,000 ກີບນະ. ຕົ້ນທຶນກໍສາມາດຖອນໄດ້ຕະຫຼອດຄືກັນເນາະ, ຖ້າວ່າເຮົາຢາກຖອນ ເຮົາຢາກຖອນຍາມໃດກໍໄດ້ເນາະ ຕົ້ນທຶນ. ແຕ່ວ່າໃນກໍລະນີທີ່ວ່າຄັນເຮົາຝາກຢູ່ນີ້ແລ້ວ ເຮົາຕ້ອງໄປກົດຍົກເລີກກ່ອນ ຖ້າວ່າເຮົາຈະຖອນໝ່ອງນີ້ນະ. ຕົວຢ່າງແບບນີ້ເນາະ, ຂ້ອຍມີຢູ່ລ້ານສີ່ ແຕ່ວ່າມັນໃຫ້ຖອນແຕ່ 200,000 ແຕ່ຂ້ອຍຢາກຖອນເບິດຈັ່ງຊີ້ເນາະ. ເຮົາກໍສາມາດເຂົ້າມາເບິ່ງໝ່ອງນີ້ໄດ້ເນາະ, ໝ່ອງລົງທຶນ. ອີກໂຕໜຶ່ງເນາະ ຂ້ອຍຈະບອກກໍຄືໂຕມາໃໝ່ ຄືໂຕນີ້ເນາະ, ໂຕຈັບສະຫຼາກເນາະ. ສຳລັບຜູ້ໃດທີ່ວ່າຍັງບໍ່ເຫັນເນາະ, ໂຕນີ້ມັນມາໃໝ່ເດີ. ສຳລັບຜູ້ທີ່ຈັບສະຫຼາກກໍມາດົນເຕີບແລ້ວ, ແຕ່ວ່າແອດບໍ່ໄດ້ອັບເດດຂໍ້ມູນລົງໃນແພລດຟອມຕ່າງໆເນາະ. ສຳລັບໂຕນີ້ນີ້ກະແອດຈະມາອະທິບາຍເທື່ອໜຶ່ງເນາະ ວ່າມັນເຮັດແບບໃດນະ. ໂອເຄ ເຮົາໄປເບິ່ງໂຕນີ້ກັນເນາະ. ສຳລັບຜູ້ທີ່ລົງທຶນເຂົ້າມາເນາະ ແລ້ວຢາກຈະຖອນອອກທັນທີນະ, ໃຫ້ເຮົາເຂົ້າມາໝ່ອງນີ້ເນາະ, ໝ່ອງລົງທຶນນີ້ ແລ້ວຄລິກເຂົ້າໄປໝ່ອງນີ້ເລີຍເນາະ, ຄຳສັ່ງຊື້. ຕົວຢ່າງເຮົາໃສ່ໄປຮຽບຮ້ອຍແລ້ວ ຄືຂອງແອດໃສ່ໄປຢູ່ທີ່ 1,200,000 ຈັ່ງຊີ້ເນາະ. ແລ້ວບາດນີ້ແອດຢາກຈະຖອນອອກທັນທີເລີຍເນາະ, ແອດບໍ່ຢາກເອົາໄວ້ເນາະ. ຕົວຢ່າງນະ ຜູ້ໃດທີ່ແບບວ່າມີວຽກຢາກຈະຖອນອອກກ່ອນບໍ່ ຫຼືບໍ່ ແລ້ວຢາກຈະມາຫຼິ້ນນະ, ໃຫ້ເຮົາຄລິກເຂົ້າມາໝ່ອງນີ້ເນາະ, ຄຳສັ່ງຊື້ນີ້ ໝ່ອງນີ້. ໂດຍໝ່ອງນີ້ເນຍ ມັນກໍຊິມີໃຫ້ເຮົານີ້ກົດຖອນກ່ອນກຳນົດ, ເຊິ່ງໃນການຖອນກ່ອນກຳນົດນີ້ ມັນຈະຫັກເປີເຊັນເຮົາເນາະ, ເພາະວ່າເຮົາຝາກເຂົ້າມາແລ້ວເຮົາຖອນກ່ອນກຳນົດນະ, ມັນກໍຈະຫັກເປີເຊັນເຮົາອອກໄປ ກໍປະມານ 2 ຫຼື 10% ນີ້ ຕາມຈື່ໄດ້ເນາະ. ແອດກໍລືມໄປແລ້ວ ປະມານ 2 ຫຼື 10% ນີ້ແຫຼະ ສຳລັບຍອດການຖອນອອກກ່ອນກຳນົດນະ. ຜູ້ໃດທີ່ວ່າຝາກເງິນເຂົ້າມາແລ້ວ ເຮົາຖອນກ່ອນກຳນົດ ມັນກໍຈະຫັກໄປປະມານນີ້ເນາະ. ໃຫ້ເຮົາຄລິກໝ່ອງນີ້ນະ ຜູ້ໃດທີ່ວ່າຢາກຈະຖອນອອກກ່ອນກຳນົດນະ. ໂອເຄ ສຳລັບວິທີມັນກໍຊິມີປະມານນີ້ນະ ສຳລັບຜູ້ໃດທີ່ຢາກຈະຖອນ. ໂຕນີ້ເນາະ ໂຕຈັບສະຫຼາກໂຕມາໃໝ່ນີ້ ຖ້າວ່າເຮົາຢາກຈັບສະຫຼາກຢູ່ໝ່ອງນີ້ເນາະ ກໍຄືດຽວແອດຈະກົດໃຫ້ເບິ່ງເດີ. ມັນຈະຈັບສະຫຼາກວ່າມັນຊິໄດ້ຫຍັງເນາະ. ໂອເຄ ໄດ້ 29,000 ເຊິ່ງເງິນໂຕນີ້ເຮົາໄດ້ແທ້ແດ່ເນາະ, ໄດ້ແທ້ແນ່ນອນ. ເຮົາກໍມາເຂົ້າມາເບິ່ງໝ່ອງນີ້ ບັນທຶກການຈັບສະຫຼາກເດ້, ກໍຊິມີປະມານນີ້ວ່າເຮົາໄດ້ເທົ່າໃດນະ. ໃນການຈັບສະຫຼາກແມ່ນໃຫ້ເຮົານີ້ເຊີນເພື່ອນໜຶ່ງຄົນເຂົ້າລົງທຶນຢູ່ໃນແບບທີ່ເຮົາຫຼິ້ນນະ, ເຮົາກໍຈະໄດ້ໜຶ່ງຄະແນນໃນການມາໝູນລຸ້ນຮັບລາງວັນຢູ່ນີ້ໄດ້ເນາະ. ໝູນໜຶ່ງຄັ້ງຫັກໜຶ່ງຄະແນນ ກໍຄືໜຶ່ງຄົນຕໍ່ໜຶ່ງຄັ້ງໃນການໝູນເນາະ. ເຮົາເຊີນສອງຄັ້ງ ເຮົາກໍໝູນໄດ້ສອງຄັ້ງ, ເຊີນ 10 ກໍໄດ້ໝູນ 10 ຄັ້ງນະ. ອັນນີ້ຄືໂຕມາໃໝ່ສຳລັບວິທີການຈັບສະຫຼາກ. ແລ້ວກະໂຕກິດຈະກຳຕ່າງໆ ກໍມີຫຼາກຫຼາຍຢູ່ເນາະ. ສຳລັບຜູ້ໃດທີ່ແບບວ່າຢາກຮ່ວມກິດຈະກຳໃນການຕອບຄຳຖາມ ເກມຕອບຄຳຖາມເພື່ອຮັບເງິນສົດ ກໍສາມາດມາຫຼິ້ນຢູ່ໝ່ອງນີ້ໄດ້ເນາະ. ສາມາດມາຕິດຕາມໝ່ອງນີ້ໄດ້, ແຕ່ລະມື້ເພິ່ນຈະມີເກມກິດຈະກຳໃຫ້ເຮົາຫຼິ້ນເນາະ. ຜູ້ໃດທີ່ວ່າຢາກຈະຫຼິ້ນ ມາເບິ່ງໝ່ອງນີ້ໄດ້. ເປັນເກມທີ່ແບບງ່າຍໆນີ້ ແຕ່ກະຍາກໜ້ອຍໜຶ່ງເນາະ. ປະມານນັ້ນແຫຼະ. ກໍຢ່າລືມຕິດຕາມກິດຈະກຳ, ຊຶ່ງລາຍໄດ້ຢູ່ໃນ LBMA ນີ້ກໍມີຫຼາຍຊ່ອງທາງຢູ່ເນາະ, ປະມານສີ່ຫາຫ້າຊ່ອງທາງ. ຖ້າຜູ້ໃດວ່າຢາກຮູ້ລາຍລະອຽດກໍເຂົ້າໄປໃນກຸ່ມເນາະ, ກໍມີກຸ່ມທີ່ແອດຕັ້ງຂຶ້ນມາໄວ້ສຳລັບໃນການໃຫ້ຄວາມຮູ້ກ່ຽວກັບເວັບໄຊໂຕນີ້ເນາະ. ຜູ້ໃດທີ່ວ່າຢາກຈະຫຼິ້ນ ຫຼືວ່າຢາກຈະຮູ້ຂັ້ນຕອນຕ່າງໆນະ, ໂອເຄ ສາມາດເຂົ້າໄປເບິ່ງຢູ່ໃນກຸ່ມໄດ້ເດີ. ແອດອະທິບາຍໃຫ້. ອັນນີ້ກໍບໍ່ໄດ້ແມ່ນວ່າມາຊັກຊວນຫຍັງເນາະ, ແຕ່ອະທິບາຍໃນການຫຼິ້ນເນາະ. ຖ້າຜູ້ໃດທີ່ແບບວ່າຢາກຈະຫຼິ້ນ ຢາກຈະລົງທຶນຕ່າງໆ, ຊຶ່ງໃນການຫຼິ້ນການຕ່າງໆນີ້ ແອດໄດ້ອະທິບາຍໃນຕັ້ງແຕ່ຄລິບແລກແລ້ວ. ຜູ້ໃດທີ່ແບບວ່າຢາກຫຼິ້ນກໍຫຼິ້ນ, ຜູ້ໃດບໍ່ຢາກຫຼິ້ນແລ້ວກໍແລ້ວເນາະ. ລາຍລະອຽດຕ່າງໆກໍຊິມີປະມານນີ້ເນາະ. ໃນການຝາກຖອນ, ຜູ້ໃດຢາກຖອນກໍກ່ອນກຳນົດກໍມາເຂົ້າໝ່ອງນີ້ ຢ່າງທີ່ແອດບອກແລ້ວເນາະ, ເຂົ້າໝ່ອງນີ້ ແລ້ວເຂົ້າໝ່ອງນີ້ ກົດໝ່ອງນີ້ຕື່ມ ແລ້ວກໍມາກົດຍົກເລີກໝ່ອງນີ້ທັນທີ, ເຮົາກໍສາມາດໄປຖອນເງິນໄດ້ເລີຍ. ການຖອນກະຖອນມື້ນີ້ເງິນເຂົ້າມື້ອື່ນ ຄືຕາມປົກກະຕິຫັ້ນແຫຼະເນາະ. ສຳລັບຄລິບວິດີໂອນີ້ກໍເອົາໄວ້ພຽງເທົ່ານີ້, ຖ້າວ່າມີຫຍັງເພີ່ມເຕີມ ແອດຈະອັບເດດຂໍ້ມູນຂ່າວສານ ແລ້ວກະລົງໃຫ້ທຸກຄົນໄດ້ຮັບເບິ່ງຮັບຊົມໄປນຳກັນເນາະ. ຖ້າວ່າມັກຄລິບນີ້ ຖ້າວ່າມີປະໂຫຍດກໍຢ່າລືມກົດໄລ ກົດແຊ ກົດຕິດຕາມເອົາໄວ້ ເພື່ອຮັບຂໍ້ມູນຂ່າວສານໃໝ່ໆເດີທຸກຄົນ. ໂອເຄ ບາຍບາຍ.